ອັນນີ້ເປັນສະພາບທີ່ວ່າຄວາມຫວັງຂອງພວກເຮົາມີ. ຜູ້ທີ່ດີ້ນລົນແມ່ນຫຍັງ? ພວກລາວແດງ. ເຂົາເຂົ້າມາຕໍ່ວ່າຕໍ່ຂານເຮົາຢູ່ນີ້ແມ່ນເຂົາດີ້ນລົນໃດ. ເຂົາຟັງແລ້ວເຂົາທົນບໍ່ໄຫວ, ເຂົາຢ້ານລາວເຮົາສາມັກຄີກັນ. ສິ່ງທີ່ເຂົາຢ້ານທີ່ສຸດ, ເຂົາຢ້ານຄວາມເຂົ້າໃຈ. ເຂົາຢ້ານຄວາມສາມັກຄີແມ່ນບໍ່ ໂອທີ? ມັນຊິເຮັດຫຍັງກໍເຮັດ, ມັນເອົາໄປຂາຍໃຫ້ແກວນະ. ລັບ don't give a strong speech statement. I took his speech are weak. ບໍ່ສຳຄັນດອກ. ເຈົ້າຟັງສຳພັນຮອດເນື້ອໃນວ່າປະຊາທິປະໄຕ, ນ້ຳໃນວ່າລວມລາວພຸ້ນ. ເພິ່ນຈະບໍ່ກ່າວແບບແຮງແບບ ເພາະວ່າເພິ່ນຈະໄປນຸ້ມໆ. ລາຊະວົງນີ້ເພິ່ນເປັນພໍ່ເປັນແມ່ ເປັນບ້ານເປັນເມືອງ. ສະໄໝໃດເພິ່ນກໍບໍ່ເອົາແບບອັນຊິມາເຮັດຄືລຸງເວົ້ານີ້ ບໍ່ແມ່ນໃດ. ລາຊະວົງເພິ່ນໄປຖືກແລ້ວ. ຢູ່ໃນປະເທດກໍແມ່ນລາວ, ຢູ່ນອກປະເທດກໍແມ່ນລາວ. ເພິ່ນຖືກແລ້ວ. ນັ້ນ ລູກຫຼານຮັກພະເຈົ້າຄົນລາວ, ຮັກຄົນລາວເດ້. ກໍຖາມກູວ່າງໆເດ້. ຄັນເຂົາຮູ້ຈັກຮັກຄົນລາວນະ, ເຈົ້າຄົນລາວເຈົ້າບໍ່ຮັກກັນບໍ່? ເຈົ້າບໍ່ຮັກກັນບໍ່? ເຈົ້າບໍ່ເຊື່ອກັນບໍ່? ເຈົ້າບໍ່ຟັງກັນບໍ່? ລາວຢູ່ໃນປະເທດກໍຢາກເຫັນນັ້ນລາຊະວົງ. ພຸ້ນ ຮອດຊຳເໜືອຊຽງຂວາງພຸ້ນນະ. ລຸງເອີຍ ວ່າຊັ້ນ, ຫຼານຢາກມີບຸນເຫັນເພິ່ນເດ້ ວ່າຊັ້ນ. ຂຽນເຂົ້າມາຫຼັງບ້ານຫາລຸງນີ້ນະ, ຢາກເຫັນໜ້າເຫັນຕາ ຢາກສຳຜັດໃກ້ເພິ່ນເດ້ ວ່າຊັ້ນ. ເຖິງປານໃດເພິ່ນຊິມາພຸ້ນ. He did speak about unity. ບໍ່ຈຳເປັນ. ຈຳເປັນຫຍັງຊິໃຫ້ເພິ່ນເວົ້າ ນ້ອມຈອນ? ເພິ່ນເວົ້າມາຕະຫຼອດ. ກໍເບິ່ງນີ້ໃນໜັງສືນີ້ນະ, ຮ່ວມລາວ, ເພິ່ນພາກັນຮ່ວມລາວ. ເຫັນບໍ່ລະ? ແຕ່ເຈົ້າຊິໄປຟັງແຕ່ໃຫ້ເພິ່ນປາໄສຢູ່ໃນຫັ້ນ ໃຫ້ມັນຖືກໃຈເຈົ້າຫັ້ນ ບໍ່ແມ່ນເດ້. ເພິ່ນໄປປາໄສໃນພີ່ນ້ອງມົ້ງ ເພິ່ນກໍເວົ້າເລື່ອງພີ່ນ້ອງມົ້ງ. ເພິ່ນໄປປາໄສກັບລາວ ເພິ່ນກໍເວົ້າເລື່ອງພີ່ນ້ອງລາວ. ເພິ່ນຖືກຕ້ອງແລ້ວ, ບໍ່ຈຳເປັນຕ້ອງເວົ້າແຮງດອກ. ຈຳເປັນເດີນໃຫ້ໂລກນີ້ເຫັນວ່າເຮົາມີຜູ້ນຳ. ຈຳເປັນເດີນຢູ່ໃນໂລກນີ້ວ່າເຮົາຍັງມີບຸກຄົນສຳຄັນ ທີ່ເຂົາຂ້າບໍ່ເບິດ. ແລ້ວຜູ້ໃດຂຶ້ນມາ ນ້ອມຈອນ ກະຊິກະແທກກະແທກ ກະຊິກຽດຊິຊັງເບິດບໍ່? ຜູ້ໃດຂຶ້ນມາກະຊິບໍ່ດີບໍ່? ຊິເປັນກົບເລືອກນາຍຢູ່ຫັ້ນບໍ່? ຢາກໃຫ້ໄດ້ໃຈໂຕເອງ, ປາໄສກໍໃຫ້ໄດ້ໃຈໂຕເອງ, ເຮັດຫຍັງກໍໄດ້ໃຈໂຕເອງເບິດບໍ່? ບໍ່ໃດ. ຂ້າພະເຈົ້າເຂົ້າໃຈ. ມັນຂຶ້ນຢູ່ກັບການກະທຳພຸ້ນ. ເຫັນບໍ່? ຂ້າພະເຈົ້າໄປຫາລັດຖະບານການາດາ, ເຂົາກໍບໍ່ໄດ້ເວົ້າຄວາມແຮງຫຍັງ. ເຂົາບອກເຮົາກຳລັງເດີນທາງເພື່ອປະຊາທິປະໄຕ. ຖ້າພວກເຈົ້າລວມກັນໄດ້, ພວກເຈົ້າເປັນປຶກເປັນແຜ່ນ, ເຈົ້າມາຫາຂ້ອຍ. ການເຈລະຈາ, ການຮ່ວມມືກັນ, ເອົາລາວລວມລາວນີ້, ຕ່າງປະເທດເຂົາກໍຊິຊ່ອຍ. ເຂົາເຮັດໜັງສືໃຫ້ຂ້າພະເຈົ້າ 2 ເດືອນ, ໃຫ້ເຮັດໜ້າທີ່ 2 ເດືອນ. ຂ້າພະເຈົ້າເຮັດບໍ່ສຳເລັດຕອນນັ້ນນະ. ລວມທັງລາຊະວົງນີ້ໄດ້ແລ້ວ, ລວມທັງຄົນລາວຈຳນວນໜຶ່ງກໍໄດ້ແລ້ວ, ແຕ່ຄາເລື່ອງພີ່ນ້ອງມົ້ງຢູ່ອາເມລິກາ. ຕອນນັ້ນອາເມລິກາໃຫ້ຄຳສັນຍາວ່າມະຕິ 240, ທາງນາຍພົນວັງປາວເຊື່ອມະຕິ 240 ຄາວນັ້ນນະ, ກໍຊິລວມກັນບໍ່ໄດ້ຫັ້ນນະ. ຖ້າຊັ້ນມັນກໍເກີດແລ້ວໃນການລວມກັນຫັ້ນນະ, ໃນການເຈລະຈາ, ໃນການຕໍ່ລອງນະ. ເພາະວ່າຄັນເຈົ້າລວມກັນໄດ້ແລ້ວປຶບ, ເຫັນບໍ່ຂະເໝນ? ເຂົາກໍຜັກດັນໂລດ, ຝຣັ່ງເສດເອົາທະຫານເຂົ້າ, ການາດາເອົາທະຫານເຂົ້າ ເພື່ອໄປແກ້ໄຂບັນຫາຂະເໝນ. ກໍກຳລັງເຮັດຢູ່ນີ້ ໂອທີ. ລຸງກຳລັງເຮັດໜ້າທີ່ເຕັມທີ່ແລ້ວດຽວນີ້ນະ, ບອກແລ້ວເດ. ຈຸດຂອງເຮົານະຄືຜູ້ນຳ. ເອົາທ້າວ ກ ທ້າວ ຂ ຂຶ້ນມານະ ເຂົາບໍ່ໄດ້ສົນໃຈ. ເຈົ້າຊິແຕ່ງຕັ້ງຂຶ້ນມາ, ເຈົ້າຊິວ່າເປັນລັດຖະບານບໍ່, ເຈົ້າຊິເປັນນັ້ນເປັນນີ້ນະ, ເຈົ້າບໍ່ມີທະຫານຈັກຄົນ, ຜູ້ໃດກໍບໍ່ນົບເຈົ້ານີ້ນະ. ແຕ່ລາຊະວົງນີ້ ພີ່ນ້ອງມົ້ງນົບເບິດທຸກຄົນ, ເກືອບເບິດທຸກຄົນ ພີ່ນ້ອງມົ້ງເຂົານົບພະເຈົ້າແຜ່ນດິນລາວ, ລູກພະເຈົ້າແຜ່ນດິນລາວ, ຫຼານພະເຈົ້າແຜ່ນດິນລາວ, ເຫຼນພະເຈົ້າແຜ່ນດິນລາວ, ເຂົານົບເບິດ. ຄົນລາວນີ້ນົບນີ້ ສະບາຍດີ ສະບາຍດີ ແຕ່ໃຈບໍ່ມີ, ບໍ່ໃຫ້. ຈັບມືກໍດີມືຈັ່ງຊີ້, ຈັບມື, ລາວເຮົາຈັບມືກັນ. ບໍ່ມີຄຳວ່າຈັບໃຫ້ແໜ້ນ ເອົາໃຈໃຫ້ກັນ ບໍ່ມີ ຍັງບໍ່ທັນມີເທື່ອ. ເຮົາຕ້ອງຮຽນຈັບມືກັນໃຫ້ແໜ້ນ ມັນສະແດງເຖິງມາລະຍາດ ແລະ ຄວາມຈິງໃຈ. ສະບາຍດີກໍສະບາຍດີງາມໆ ສະບາຍດີ. ຜູ້ຍິງກໍນົບງາມໆ ຜູ້ຊາຍນົບງາມໆ ສະບາຍດີ. ຄົນໄທເຂົານົບ ເຫັນບໍ່? ສະຫວັດດີຄັບ ສະຫວັດດີຄ່າ ມາລະຍາດເດ້ ແມ່ນບໍ່? ພີ່ນ້ອງເຮົາຕ້ອງຮຽນຮູ້ເດ້ ອັນນີ້ເດ້. ຄັນຊິນົບເຈົ້າກໍ ສະບາຍດີຂະນ້ອຍ ມືກໍບໍ່ນົບຂຶ້ນຫັ້ນນະ. ມັນສະແດງເຖິງມາລະຍາດ ມັນສະແດງຄວາມຈິງໃຈ ມັນອອກຢູ່ໃນຫັ້ນເບິດ. ເຈົ້າເປັນຄົນແບບໃດກໍຢູ່ໃນຫັ້ນເບິດແຫຼະ. ດັ່ງນັ້ນ ຈິງໃຈເທື່ອໜ້າເຫັນເຈົ້າ ສະບາຍດີຂະນ້ອຍ ພ້ອມແລ້ວຈະລວບໄມ້ລວບມືພຸ້ນນະ ໃຫ້ສະແດງອອກມາຈາກໃຈ. ຢາກເຫັນເພິ່ນດີອົກດີໃຈ ຢາກໃຫ້ເພິ່ນເປັນຜູ້ນຳ ຢາກໃຫ້ເພິ່ນນຳເອົາບ້ານເອົາເມືອງມາ ຢາກໃຫ້ເພິ່ນເອົາຄືນ. ເຮົາເອົາເອງບໍ່ໄດ້ແລ້ວ ເຮົາກໍຕ້ອງການໃຫ້ເພິ່ນຕົວະ. ເພິ່ນຊິຢູ່ໃສກໍແລ້ວແຕ່ ເພິ່ນຢູ່ການາດານີ້ແຫຼະ ນ້ອງຊາຍເພິ່ນກໍຢູ່ອາເມລິກາ. ປະເທດເຂົາຮັບຮອງໄວ້ຢູ່ ເຂົາຮັກສາໄວ້. ໂທດເດີ. ຢາກຮັບໃຊ້ຊາດ ໂທດ ຢາກຮັບໃຊ້ຊາດລາວ ພະເຈົ້າລາວ ແຕ່ແກວມັນຂັດຂວາງ. ບໍ່ເປັນຫຍັງ ຖ້າເຮົາສາມັກຄີກັນໄດ້ນະ ລົດລາວາຊິອອກໄດ້ນະ ແນ່ນອນ ເຮົາໄປເຖິງເປົ້າເຖິງໝາຍໄດ້. ຢູ່ປະເທດຝຣັ່ງກະມີບຸນດີໝຽງເໝືອນກັນ ກ່ອນໜ້າຈັດຢູ່ເມກາ ຄອບຄົວລາຊະວົງກໍຖືກເຊີນໄປຮ່ວມນະ. ເຮົາບໍ່ຮູ້ຈັກ ເຮົາບໍ່ໃຫ້ມັນເປັນການເມືອງ. ດຽວນີ້ໄປເມກາເພິ່ນບໍ່ຕ້ອງເວົ້າເລື່ອງການເມືອງ ແຕ່ມັນເປັນການເມືອງໃນໂຕ. ໃນເມື່ອເຈົ້າມີຜູ້ນຳແລ້ວ ໂລກເຂົາກໍເຫັນວ່າ ຄົນມົ້ງ ຄົນລາວໃນອາເມລິກາມີຜູ້ນຳ. ສຽງເຈົ້າຫຼາຍແລ້ວໃນອາເມລິກາກໍໄດ້ ຮຽກຮ້ອງມັນຫຼາຍແລ້ວ. ເຂົາກຳລັງໄປເອເຊຍແຫຼະ ກໍເປັນໂອກາດຂອງເຈົ້າ. ຄັນເຈົ້າບໍ່ເອົາໂອກາດນີ້ ເຈົ້າຊິຖ້າໃດ? ນ້ຳບົກມົດກິນປາ, ນ້ຳມັກມາປາກິນມົດ. ໂອກາດຂອງເຈົ້າມີເທົ່ານີ້ແຫຼະ, ສອງໂອກາດນີ້ແຫຼະ. ແລະເຈົ້າບໍ່ເຮັດ, ເຈົ້າບໍ່ເຮັດເງື່ອນໄຂ, ເຈົ້າເມົາແຕ່ຖືໂຕນີ້ນະ, ດຽວກໍພາກັນຕາຍປະກັນ. ແລ້ວກໍບໍ່ໄດ້ຫຍັງໃນທີ່ສຸດ. ຄວາມກຽດ, ຄວາມຈົບ, ຄວາມເຄັມກໍໄປນຳກັນ, ໄປນຳກັນຕາຍຫັ້ນແຫຼະ. ຕາຍໄປ, ຕາຍໄປ, ຜູ້ເຖົ້າຕາຍເບິດແລ້ວ, ລູກຫຼານເກີດມານຳຫຼັງບໍ່ຮູ້ເລື່ອງ. ບໍ່ຮູ້ເລື່ອງ ເພາະວ່າຜູ້ເຖົ້າບໍ່ໄດ້ເລົ່າໃຫ້ຫຼານຟັງ. ຜູ້ເຖົ້າບໍ່ໄດ້ເລົ່າຄວາມຈິງ, ຄວາມໃຈ, ຄວາມເຈັບໃຈໃຫ້ລູກຫຼານຟັງ. ຄືຂ້າພະເຈົ້ານີ້ເລົ່າອອກໄປທຸກມື້ທຸກມື້ນີ້, ຜູ້ໃດຟັງແລ້ວຊິຮູ້ຈັກ. 50 ປີແລ້ວພວກແກວມັນບໍ່ ມັນບໍ່ມີຄົນລາວ. ປະເທດລາວບໍ່ສິ້ນຄົນດີ. ສ້າງເອົາລຸງ. ຢາກໄດ້ຄົນດີສ້າງເອົາ. ຍົກເອົາ, ຍໍເອົາ, ຍ້ອງເອົາ. ເຂົາໃຊ້ຄົນ. ເຫັນບໍ່ ລາວແດງມັນໃຊ້ຄົນ ແມ່ນບໍ່ທ່ານວອນ? ລາວແດງມັນໃຊ້ຄົນ ມັນໃຫ້ໃບຍ້ອງຍໍ. ມັກບໍ່ມັກກະຢ່າ ມັນໃຫ້ໃບຍ້ອງຍໍ. ເຈົ້າກໍເປັນເຄື່ອງມືມັນ. ເຮົານີ້ກໍຍ້ອງເອົາ, ຍຸບເອົາ, ຊູບເອົາ, ຊູເອົາ, ຢາກໄດ້ ສ້າງເອົາ. ຢາກໄດ້ພະເຈົ້າແຜ່ນດິນທີ່ດີກໍສ້າງເອົາ. ອັນນີ້ເຮົາບໍ່ຍອມເສຍຫຍັງ. ຢາກກິນລາບ ເຈົ້າຕ້ອງຫາເນື້ອ ຫາຜັກ ຫາບົ່ວຫົວຫອມມາເດ້. ເຈົ້າຕ້ອງອອກແຮງເຮັດໄດ໋ ຈັ່ງໄດ້ກິນລາບເດ້. ເຈົ້ານອນຢູ່ຊື່ໆ ເຈົ້າຊິໄດ້ກິນຫວາ? ຢາກໄຊຊະນະ ຢາກໄດ້ປະຊາທິປະໄຕ ນອນຖ້າຝັນຢູ່ບ້ານ ເວົ້າກໍບໍ່ເຂົ້າໃຈ ວິທີເຄື່ອນໄຫວມວນຊົນກໍບໍ່ຮູ້. ນີ້ແຫຼະສຳຄັນ. ເຈົ້າຈະໄດ້ປະຊາທິປະໄຕ ຢາກຕໍ່ສູ້ມັນເຂັ້ມແຂງ ເຈົ້າຕ້ອງຫຼິ້ນມວນຊົນ ເຈົ້າຕ້ອງມີການສື່ສານ ເຈົ້າຕ້ອງມີການເງິນການທອງ ເຈົ້າຕ້ອງມີການເຄື່ອນໄຫວ ເຈົ້າຕ້ອງປະສານງານຄວາມຕ້ອງການຂອງເຈົ້າອອກມາ ສື່ສານອອກມາ. ບໍ່ແມ່ນວ່າເຈົ້າຊິຢູ່ຊື່ໆ ເຈົ້າຢູ່ຊື່ໆ ກໍແປວ່າເຈົ້າຕາຍແລ້ວ ເຂົາວ່າ. ລາວແດງມັນວ່າເຮົາຕາຍເບິດແລ້ວ. ພວກຢາກໄດ້ປະຊາທິປະໄຕຕາຍເບິດແລ້ວ ມັນບໍ່ປາກແລ້ວ. ເຮັດແນວໃດມັນກໍບໍ່ປາກ. ເອົາໄປເບິດ ປະເທດລາວຂາຍໄປເບິດ ເອົາໃຫ້ແກວເຂົ້າມາຢູ່ກໍບໍ່ປາກ. ຢຽບຫົວກໍບໍ່ປາກ. ລາວມີແຕ່ບໍ່ປາກ. ພາກັນມິດຢູ່ ໄດ້ແຕ່ຈົ່ມ ໄດ້ແຕ່ຈົ່ມລາວ ແຕ່ທ່າທີຊິເສຍສະຫຼະບໍ່ມີ. ເຫັນວ່າແກວເຂົາເປັນຈັ່ງຊັ້ນ ເຂົາໜ້າດ້ານເດ້ ໜ້າຊູຊີເດ້ ເຫັນແກ່ໂຕເດ້. ເຈົ້າລາວນີ້ເອັນບໍ່ມີ. ຄັນເຂົາເວົ້າໜ້ອຍໜຶ່ງແງະໂລດ ໄປໂລດ ໄປໃຫຍ່ເລີຍນະ. ເວົ້າໜ້ອຍໜຶ່ງກໍໄດ້ ແກວບໍ່ໄດ້ ໜ້າຊູຊີເດ້. ຈົບໃສ່ມັນຍັງໝົນມາໄດ້ແກວໄດ໋. ເຈົ້າບໍ່ສ້າງເອົາມາບໍ່ໄດ້ດອກ ວອນ ແມ່ນບໍ່? ເຮົາມີແລ້ວກໍບໍ່ສ້າງ ບໍ່ຍົກຍໍປໍປັ້ນ ບໍ່ສະໜັບສະໜູນ ມີເຊື້ອພະວົງແທ້ໆ ທີ່ໂລກເຂົາກໍຍັງຮັບຮູ້ແລ້ວ. ລຸງກໍບອກເລີຍເດ້ ສະບາຍດີລະວິລະຊົນ ໄດ້ບອກໄປແລ້ວ. ຂ້າພະເຈົ້າໄປຫາລັດຖະບານການາດາ ໄປຫາລັດຖະບານອາເມລິກາ ໄປຫາລັດຖະບານຝຣັ່ງເສດ ເຂົາຖາມວ່າເຈົ້າແມ່ນໃຜ? ຂ້າພະເຈົ້າກໍຄາເຂົາເດ້ ກໍຄົນລາວນີ້ແຫຼະຢາກໄດ້ປະຊາທິປະໄຕ ຄາເຂົາເດ້ ຊັ້ນກໍບໍ່ມີ ນາມມະຍົດກໍບໍ່ມີ. ປະທານສິດທິມະນຸດ ອ້າງເຂົາວ່າເປັນປະທານສິດທິມະນຸດ. ເຂົາຖາມວ່າປະຊາຊົນນຳເຈົ້າມີຫຼາຍປານໃດ? ມັກນຳເຈົ້າຫຼາຍປານໃດ? ປະຊາຊົນເຂົາຖາມເດ້. ຄົນລາວມີຈັກເປີເຊັນ? ຄົນລາວນອກເປີເຊັນມີຈັກເປີເຊັນມັກ? ບາດນີ້ເຮົາເວົ້າເລື່ອງ ຂ້ອຍມີເຈົ້າໃດ໋ ຂ້ອຍມີລາຊະວົງທີ່ເຫຼືອຕາຍໃດ໋. ໂອ້ ວ່າຊັ້ນ ຖາມຂ່າວໃຫ້ແດ່ເດີ ວ່າຊັ້ນ. ລັດຖະບານການາດາເດ້ນີ້ນະ ລັດຖະມົນຕີຕ່າງປະເທດເຂົາ ນາຍົກເຂົາ ຖາມຂ່າວແດ່ເດີ ວ່າຊັ້ນ. ສະໄໝປູ່ເພິ່ນມານະ ຂ້ອຍໄດ້ໄປຮັບໃດ໋ ຂ້ອຍໄດ້ຮັບຕ້ອນໃດ໋ ຂ້ອຍໄດ້ເຊີນໃດ໋. ຄັນມານີ້ ເຊື້ອລາຊະວົງລາວຍັງມີຢູ່ເນາະ. ເຂົາເຮັດຕັ້ງຕິຖາມໃດ໋ ມີຍັງຈັກຄົນ? ຂ້າພະເຈົ້າກໍໄລ່ໃຫ້ຟັງແລ້ວ. ໂອ້ Interessant ເດ້ very interesting ເຂົາວ່າ ໜ້າສົນໃຈ. ຂ້ອຍຄິດວ່າລາວພວກເຈົ້າບໍ່ມີຜູ້ນຳ. ໂອ້ ມີໃດ໋ ຂ້າພະເຈົ້າວ່າ ຂ້າພະເຈົ້າກໍຄຸຍໂມ້ເລີຍເນາະ. ລົມກັນໃດ໋ນີ້ໃດ໋ ລົມກັນໃດ໋ ໄປລົມກັບເຂົາ ປຶກສາຫາລືເຂົາໃດ໋. ແລ້ວຄັນວ່າລາຊະວົງຂ້ອຍມາຢາມປະເທດເຈົ້ານີ້ ຊິມາໄດ້ບໍ່? ໄດ້ ເຂົາວ່າ. ເຫັນບໍ່? ເຂົາສົນໃຈທັນທີ. ແລ້ວຂ້ອຍຢາກມາຢາມລັດຖະບານໄດ້ບໍ່? ໄດ້ ເຂົາວ່າ. ເຈົ້າຢາກໃຫ້ຂ້ອຍຊ່ອຍຫຍັງ? ເຂົາຖາມວ່າຢາກໃຫ້ຊ່ອຍຫຍັງໃດ໋. ນີ້ເບິ່ງເອົາພີ່ນ້ອງ ຖ້າເຈົ້າເຮັດເປັນນະ ກຳລັງເຈົ້າ ພະລັງເຈົ້ານະ ປະຊາຊົນລາວເບິດທຸກຄົນທົ່ວໂລກນີ້ນະ ທັງໃນປະເທດ ແລະ ນອກປະເທດ ວິງວອນຢາກໃຫ້ລາຊະວົງກັບຄືນມາ ສ້າງຄວາມຢູ່ຊຸ່ມກຸມເຢັນ ສ້າງຄວາມຖືກຕ້ອງສາມັກຄີກັນ ລົດບົດບາດຄວາມເຄັ່ງຕຶງເຂັ່ນຂ້າຮາວີ ຢຸດ. ໂລກເຂົາສ້າງຄວາມສາມັກຄີກັນແລ້ວ ເຂົາລວມລາວກັນແລ້ວ ລວມຄົນກັນແລ້ວ. ເຢຍລະມັນກໍເຄີຍຂ້າກັນກັບອາເມລິກາ ເຂົາກໍເປັນມິດກັນແລ້ວ. ຍີ່ປຸ່ນເຄີຍຂ້າກັບອາເມລິກາ ເຂົາກໍເປັນມິດກັນແລ້ວ. ແກວເຂົາເຄີຍຂ້າກັບອາເມລິກາ ເຂົາກໍເປັນມິດກັນແລ້ວ. ເຂົາແກ້ໄຂບັນຫາໃຫ້ຖືກໃຈທັງສອງຝ່າຍ ແລ້ວເຂົາກໍມາຫາກັນ ແລ້ວເຂົາກໍຮ່ວມມືກັນ. ເຈົ້ານີ້ນະ ບັນຫາຂອງເຈົ້າແມ່ນຫຍັງ? ບັນຫາຂອງເຈົ້າ ເຈົ້າບໍ່ເປັນໂຕເອງ. ເຈົ້າບໍ່ເປັນຕົວເອງ ໃຜຊິຊ່ອຍເຈົ້າ?